ເປັນແນວໃດອັນນັ້ນ ຄືເປັນແນວນີ້ອັນນີ້? ໂອ້ຍ ມັນຍ່າງຮອກບໍ່ໄດ້. ລຸກບໍ່ໄດ້ຊ້ຳ. ແມ່ນ. ປາໂຕ ເຈັບແຮງອີ່ຫຼີຊັ້ນເນາະ. ເຈັບແຮງ. ປາ ພີ່ນ້ອງເອີຍ ອ້າວ ພີ່ນ້ອງເອີຍເນາະ ຊ່າງເປັນແທ້ອັນເນາະ ນະ ຄາດຊິເຈັບອີ່ຫຼີເດ້ເນາະ. ອີສາ ລົງຕະແຄງເລີຍ. ຈະລົງນີ້ນະ ເລີຍລົງແບບເລີຍ. ໂທ້ ພີ່ນ້ອງເອີຍ ອັນນີ້ທາຢາບໍ່ນີ້ ຫຼືວ່າມັນແດງ? ແມ່ນ ທາຢາ ໃສ່ຢາອັນ ມັນແດງ ແດງ ມັນແດງ. ຖູຖະໜົນນະນີ້ບໍ່? ຂຶ້ນລະ ແມ່ນ. ຫຼືວ່າຖູອັນພື້ນດິນຫຍ້ານີ້ໄປນີ້ບໍ່? ແມ່ນ ຖູພື້ນຫຍ້າ. ພື້ນຫຍ້າເນາະ ທາງຖະໜົນຊິເລີກບໍ່ເລີຍກວ່ານີ້ນີ້ນະ. ແມ່ນ. ອັນນີ້ຍັງ ແມ່ນອັນຖູອັນຖະໜົນໜ້ອຍໜຶ່ງແລ້ວມັນກໍຊິລົງໃສ່ປ່າຫຍ້າເລີຍ. ແມ່ນ. ຕົກຄອງເລີຍ. ເພາະວ່າ ເອົ້າ ພີ່ນ້ອງເອີຍເນາະ ເປີດຄລິບຂຶ້ນມາພີ່ນ້ອງເອີຍ ຕອນກາງຄ່ຳກາງຄືນ ປາດໂທ້ ມື້ນີ້ພີ່ນ້ອງເນາະ ບຸກເຂົ້າມາບ້ານພີ່ສົມບັດກັບພີ່ເກສາພີ່ນ້ອງເອີຍ. ໄດ້ຍິນຂ່າວວ່າເພິ່ນປະສົບອຸບັດຕິເຫດເນາະພີ່ນ້ອງເນາະ ກໍເລີຍຊິເຂົ້າມາຢ້ຽມມາຢາມເພິ່ນພີ່ນ້ອງເອີຍ. ບາງທີກໍຈົນຕົກໃຈ ເພິ່ນໂທໄປວ່າເກີດອຸບັດຕິເຫດວ່າຊັ້ນ ລົດຕຳກັນບໍ ຫຼືວ່າແນວໃດເນາະ. ມື້ນີ້ບາງທີກໍເຂົ້າມາຕອນກາງຄືນເລີຍພີ່ນ້ອງເອີຍ. ປາດທິໂທ້ ເຫັນແຕ່ພີ່ເກສາຍ່າງຊິວໆຢູ່ ເປັນຈັ່ງໃດເດ້ເນາະ. ເບິ່ງເອົາອັນນີ້ກ່ອນ ຂອງຝາກເພິ່ນ ຊື້ນ້ຳພີ່ນ້ອງມາຝາກ. ເອົາ ສະບາຍດີເດີອ້າຍສົມບັດ. ສະບາຍດີ. ໂດຍ ໂທ້ ເນາະພີ່ນ້ອງເນາະ ບໍ່ໄດ້ເຂົ້າມາແຕ່ດົນ. ໂດຍ ເອົາ ສະບາຍດີເອື້ອຍ. ປາດໂທ້ ເປັນຈັ່ງໃດ? ເຈັບແຮງອີ່ຫຼີບໍ່? ເຈັບແຮງ ກໍຈົນໄດ້ຄານເນາະ. ໂອ້ ໂທ້ ພີ່ນ້ອງເອີຍ ເສື້ອກັນຝົນນີ້ກໍຈົນຂາດເນາະ. ບໍ່? ຂາດ. ຕອນຝົນຕົກເລີຍ ຊຸມເຈົ້າໄປນະ. ເຈົ້າເຫຼື້ອມຕາຈັ່ງເນາະ ປິດແຟລດກ່ອນ ດຽວປິດແຟລດກ່ອນນະ. ແຫກເລີຍເນາະນີ້ເນາະ. ໄປລົງທ່າໃດອັນນີ້? ເພາະວ່າລົດເຮົາມັນແລ່ນສາຍຕົງ ລົດເຂົາເຈົ້າກຳລັງອອກມາ. ອອກມາຈາກສານໄຊ ໄມ່ກໍວ່າຂໍໂທດພໍ່ແມ່ພີ່ນ້ອງ FC ທັງຫຼາຍເນາະ. ກຳລັງເບິ່ງກຳລັງຊົມຢູ່ຂະນະນີ້ເນາະ. ໂດຍ ໂດຍ. ບໍ່ແມ່ນວ່າເຮົາຊິເວົ້າໃສ່ພາດພິງໃສ່ເພິ່ນ ເພິ່ນບໍ່ເວົ້າດອກນະ. ໂດຍ ພໍ່ແມ່ພີ່ນ້ອງ ເພິ່ນກໍຮັບຜິດຊອບເບິດທຸກສິ່ງທຸກຢ່າງ. ເພື່ອເພິ່ນ ທີ່ວ່າເພິ່ນນັ້ນໄດ້ກະທຳມາແລ້ວ ເພິ່ນກໍຮັບຜິດຊອບເບິດ. ໂອ້ ເລື່ອງລົດເລື່ອງລາງກໍເພິ່ນຮັບຜິດຊອບເບິດ ເລື່ອງຄ່າຫວ່ານຄ່າຢາ ທັງສອງຜົວເມຍເພິ່ນກໍຮັບຜິດຊອບເບິດທຸກຢ່າງ. ໂດຍ ພໍ່ແມ່ພີ່ນ້ອງ. ໃຊ້ສະລົດເຈົ້ານະ? ລົດຍັງຢູ່ຮ້ານເພິ່ນດຽວນີ້. ໂອ້ ເພິ່ນແປງໃຫ້ບໍ່? ເພິ່ນແປງໃຫ້. ໂອ້ ເພິ່ນຮັບຜິດຊອບເບິດເລີຍ. ເພິ່ນຮັກ ອັນນັ້ນເພິ່ນຮັກ ເພິ່ນຮັບຜິດຊອບເລື່ອງຄ່າອຶດຄ່າຢາ ຄ່ານີ້ ລົດລາງ ຄ່າລົດ ແລ້ວກໍເປັນເລື່ອງອັນໜຶ່ງອີກຫັ້ນນະ ເພິ່ນວ່າຈັ່ງຄ່ອຍເວົ້າກັນອີກທີຫຼັງ. ຈັ່ງຄ່ອຍອີກທີຫຼັງເພິ່ນວ່ານະ. ໂດຍ ມາຜູກຄໍຕໍ່ແຂນ ແຕ່ວ່າເພິ່ນກໍ ໂອ້ ໂດຍ ໂດຍ ສູ່ຂອງສູ່ຂວັນໃຫ້. ໂດຍ ເພາະວ່າຄົນເຮົາມັນຄວນເຮຍບີຫາຍເນາະ. ແມ່ນແຫຼະ. ແຕ່ວ່າອັນອ້າຍມັນເຄີຍລຶ້ງແລ້ວນະ. ໂດຍ ເມຍນີ້ລາວບໍ່ເຄີຍຈັກເທື່ອ ລາວກໍຫາກໍເກີດອຸບັດຕິເຫດ. ຄັ້ງນີ້ເປັນຄັ້ງທຳອິດເນາະ ພໍ່ແມ່ພີ່ນ້ອງ. ໂດຍ ເປັນຄັ້ງແລກເລີຍໃນຊີວິດ ແຕ່ວ່າຂອງອ້າຍນີ້ເຄີຍເກີດມາ ຂໍໂທດຂໍອະໄພເດີພີ່ນ້ອງເອີຍ. ໂດຍ ຄັນເກົ່າ. ອໍ ໜ້າລາວກໍຈົນບາດເນາະ. ໜ້ານີ້ກໍຈົນບາດເລີຍ. ໂອ້ ເຮົາບໍ່ໄດ້ເຫັນແນ່. ພໍຊິບາດ ເພາະວ່າບໍ່ໄດ້ໃສ່ໝວກກັນນັອກ. ໂອ້ ເພາະວ່າໃສ່ແຕ່ອ້າຍຄົນດຽວ. ນັ້ນແລ້ວ ອັນເວົ້າຢູ່ ເກັບນີ້ ເຈົ້ານັ້ນໄດ໋. ແມ່ນ. ໂອ້ ເກັບນີ້ກັບເກັບໃນ ເກັບຂ້າງໃນ. ແຕ່ວ່າເພິ່ນນະສັກຟັນສັກຢາຮຽບຮ້ອຍແລ້ວ. ລອງເລົ່າແຕ່ຕົ້ນໂລດແນວໃດ ເຈົ້າໄປຫຍັງຕອນແລກນະ ໄປວຽກນີ້ບໍ່? ໄປວຽກ ໄປວຽກ. ອອກໄປວຽກ ວ່າຊິໄປການ. ອອກໄປວຽກ ແລ້ວໄປການ. ຈົບແລ້ວນີ້ ຈົບແລ້ວນີ້ ລຸກບໍ່ໄດ້ແລ້ວນະ ເຈັບແຮງເລີຍນີ້ ເຂົ້າຫ້ອງນ້ຳ. ອ້າວ ພີ່ນ້ອງເອີຍເນາະ ຊ່າງເປັນແທ້ເນາະ ນະ ຄາດຊິເຈັບອີ່ຫຼີເດ້ເນາະ. ຄ່ອຍເດີ ຄ່ອຍເດີ ຄ່ອຍໂຊມລາວເຂົ້າໄປ. ວ່າຊິໄປການຊ່ວງເຊົ້າເນາະ. ແມ່ນ ຕອນເຊົ້າປະມານ 7 ໂມງ. ເຈົ້ານະແລ່ນທາງຕົງມາ ສົມບັດ? ແລ່ນສາຍຕົງ. ບັດນີ້ລາວເລີຍອອກມາແຕ່ຊອຍ ມາແຕ່ເຮືອນລາວ ແຕ່ບ່ອນອັນຄ້າຍອັນ ຄ້າຍໂຮງຮຽນຕຳຫຼວດນີ້ນະເນາະ. ແມ່ນ. ແລ້ວອອກມາແລ້ວພໍດີລົດເຮົາຫັກອອກແລ້ວນະ ຫັກອອກແລ້ວ ລາວກໍຍັງແລ່ນສະດຸເຂົ້າມາໃສ່ ກໍພໍດີໃສ່ກັບຂ້າງລົດເຮົາເລີຍ ລົດເຮົາກໍຈົມເລີຍ ລົດເຮົາກໍລົງຂ້າງທາງເລີຍ. ແລ່ນຕົງຊີ້ ບັດນີ້ລາວຜັດຫັກມາຊີ້. ແມ່ນ. ເຈົ້າກໍມາໄປຊີ້ບັດນີ້ ພໍດີໄປຊົນຫົວມັນເລີຍ. ພໍດີອັນລາວຫັ້ນນະ ທາງຂ້າງ ທາງໜ້າລາວຫັ້ນນະ ຊົນຂ້າງລົດເຮົາເລີຍ. ຊົນຂ້າງລົດເຮົາ. ເຈົ້າກໍເຈີດລົງຂ້າງພີ້ບາດນີ້. ເຮົາກໍເຈີດເລີຍແລ້ວ. ເຈີດເລີຍ. ເຈີດເລີຍ. ຄັບ ພໍດີເຈີດແລ້ວເຮົາກໍລົງຂ້າງທາງກັບນຳພຸ້ນເລີຍ. ຂ້າງພີ້ເລີຍເນາະ. ພາກພຸ້ນເລີຍ. ຂ້າມເລນໄປເລີຍ. ປາ ດີແຕ່ບໍ່ມີລົດໃຫຍ່ມາ. ແມ່ນ ຄັນມີລົດໃຫຍ່ແລ້ວເປັນ ເວົ້າໝົດແລ້ວນະພໍ່ແມ່ພີ່ນ້ອງ. ເປັນສົບທັງສອງ. ເພາະວ່າຊ່ວງເຊົ້ານີ້ລົດມັນຊິຫຼາຍເດ້ ເຂົາໄປການເນາະ. ແມ່ນ. ທັງລົດຈັກລົດໃຫຍ່. ແມ່ນ. ຄັນມີລົດໃຫຍ່ສວນຂຶ້ນມາທາງນັ້ນ ຮຽບຮ້ອຍ. ຈາກສະຫວັນນັ້ນ ຈາກອັນສະຫວັນຂຶ້ນໄປເຊໂນແລ້ວມັນຮຽບຮ້ອຍເລີຍ. ເລະເປັນຈົກ. ຖືວ່າເປັນສົບຫັ້ນເລີຍ. ຖືວ່າຕາຍໄປສອງ. ຖືວ່າບຸນເຈົ້າຍັງມີຢູ່ນີ້. ແມ່ນ. ທີ່ບໍ່ໄດ້ອັນແບບວ່າ ແມ່ນ ລົດຈັກ ອັນນັ້ນກໍພໍປານໃດ. ມີລົດຈັກຫັ້ນມັນຍັງສະຕາດໄດ້ຢູ່ ລົດຈັກ. ໝຸ່ນໝົດບໍ່ລົດຈັກເຈົ້ານະ? ຫຶ? ໝຸ່ນໝົດບໍ່? ມັນມີແຕ່ເສື້ອມັນແຕກ. ເສື້ອແຕກ. ແມ່ນ. ອໍ ກໍມີຫຍັງໆກໍເພິ່ນກໍຊິເຊັກເບິດທຸກສິ່ງທຸກຢ່າງຫັ້ນແຫຼະ. ເພິ່ນຕ້ອງຮັບຜິດຊອບ ຕ້ອງປ່ຽນໃຫ້ເບິດເນາະ. ແມ່ນ. ແລ້ວບັດນີ້ ຫຼັງຈາກທີ່ວ່າອັນນັ້ນແລ້ວ ໄດ້ເພິ່ນເອົາໄປໂຮງໝໍບໍ່? ໄປໂຮງໝໍ. ໄປໂຮງໝໍ. ເພາະວ່າໄປໂຮງໝໍກໍລົດຜົວລາວເອົາໄປ. ລົດຜົວລາວເອົາໄປໂຮງໝໍ. ໂດຍ. ເອົາໄປໂຮງໝໍນະ. ໂດຍ ໂດຍ. ແຕ່ທີ່ເຈັບໜັກນີ້ຄືພີ່ເກສາເຈັບໜັກນີ້ ພີ່ນ້ອງເອີຍ. ເພາະວ່າລາວເປັນຜູ້ຊ້ອນທ້າຍ. ຄັນແມ່ນຕຳກັນແບບວ່າຕົງກັບຕົງກັນ ຖືວ່າມີຕາຍຜູ້ໜຶ່ງນະ. ເວົ້າມາແລ້ວ. ໂດຍ. ຜູ້ຊ້ອນທ້າຍຕ້ອງຕາຍແນ່ນອນເລີຍ. ແມ່ນ ເພາະວ່າຊ້ອນທ້າຍນີ້ ເຮົາບໍ່ໄດ້ອັນຕັ້ງສະຕິເດ້ ເຮົາບໍ່ໄດ້ຄຶງ ບໍ່ໄດ້ ຄັນວ່າອັນລົດເຮົາຫັ້ນມັນ ລົດເຮົາຫັ້ນນະ ຄັນມັນອັນນັ້ນນະ ຄັນມັນອັນ ພີ່ເກສາ ເພາະວ່າອັນກອດແອວເຮົາແໜ້ນຫັ້ນ ພີ່ເກສາລົງຂ້າງຖະໜົນນະ ກໍຖືວ່າຢ້ານແຕ່ຄົນນີ້ບໍ່ຕາຍ ກໍຖືວ່າໄປຟື້ນໂຮງໝໍ. ເພາະວ່າ ໂດຍ ມັນກໍກິ້ງລົງຄອງນຳກັນເລີຍ. ເຮົາກໍໂພ້ງອອກຈາກລົດ ລາວກໍໂພ້ງຈາກ ລາວກໍພາເຮົານີ້ ກໍພາໄປທາງນີ້. ໂດຍ. ເພາະວ່າມັນຢູ່ກາງເຄິ່ງເລີຍ. ພໍດີລົດປີ້ນລົງຄອງກັນເລີຍ ລົດລົງຫັ້ນເລີຍ ລົດນະ. ລົດລົງຫັ້ນກໍຍັງໄຟລ້ຽວມັນຍັງແມບໆໆໆ. ໂຫດອີ່ຫຼີເນາະ. ເພາະວ່າເຮົາກໍພາໄປການແລ້ວ ຕີໄຟແຊງຂຶ້ນໄປນະ. ຄົນບໍ່ໄດ້ຫຸ້ມເບິ່ງແມ່ນງ່າຍບໍ່? ຄົນບໍ່ໄດ້ຫຸ້ມ. ບໍ່ໄດ້ຫຸ້ມບໍ່? ພາໄປລາໄປການ. ເຂົາບໍ່ໄດ້ຫຸ້ມ. ໃຜກໍພາໄປວຽກ. ມີແຕ່ລາວແຫຼະຂ້າມມາ ອັນ ຈູງເຈົ້າຂຶ້ນລົດແລ້ວກໍໄປໂຮງໝໍຕິ. ແມ່ນ. ທຳອິດເຂົາເຈົ້າຊິໂທ ທຳອິດນະ ເຂົາເຈົ້າຊິໂທລົດກູ້ໄພ. ເອົາກູ້ໄພມາເອົາ. ໂດຍ. ອັນນີ້ລົດຫັ້ນ ເຮົາວ່າເອົາກູ້ໄພມາເອົາ ເຮົາລະເວົ້າແບບນີ້ ເຮົາກໍເວົ້າເປັນນະ ເຮົາວ່າເຂົາເຈົ້າມັກຍາກລະບໍ່ຍາກ ເຮົາວ່າ. ເອົາລົດໃຫ້ເຂົາຕຳຫຼວດເລີຍ ເຮົາວ່າ. ໂດຍ. ເຮົາວ່າເຂົ້າຈະລາຈອນເລີຍ ເຮົາວ່າ ລົດເຮົາເຂົ້າ ເຂົາເຈົ້າກໍເຂົ້າ ເຮົາວ່າ. ກວດລາວແລ່ນພະລາດອອກມາ ຂ້ອຍວ່າບໍ່ຍາກ ບໍ່ຍາກ ບໍ່ລະ ດຽວພໍ່ຊິຈັດການທຸກສິ່ງທຸກຢ່າງວ່າ. ໂອ້. ວ່າ ໂດຍ ອັນນັ້ນລາວ ອັນເຊີນເຂົາເວົ້າລາວອອກມານະ. ໂດຍ. ລາວວ່າເມຍລາວຂັບລົດກໍບໍ່ໄດ້ເບິ່ງໜ້າເບິ່ງຫຼັງນະ. ລາວນັ້ນນະ. ມື້ນີ້ເລີຍນີ້ເນາະ ສົດຮ້ອນເລີຍເນາະ. ແມ່ນ ສົດໆຮ້ອນໆເລີຍ. ໂດຍ. ໂຕ ພີ່ນ້ອງ ໜ້າຫວາຍໜ້າເປີກເບິດບາດນີ້. ຄັນເຮົາບໍ່ໃສ່ໝວກກັນນັອກກໍ ເຮົາລະຫົວເຮົາລະຊິນັອກພື້ນ. ແມ່ນ ບາດນີ້ໜ້າ ບໍ່ ພີ່ອີສາ ລົງທາງຕະແຄງເລີຍ ຈະລົງນີ້ໜ້າ ແນວລົງແບບນີ້. ຈະລົງມານີ້ເລີຍ ເຮົາກໍມັນຊິໄຂ່ເລີຍ ລົງແບບນີ້ເລີຍ. ເພາະວ່າສັງເກດເຫັນລົງທາງໝູກເລີຍ. ແຕ່ເຈົ້ານະບໍ່ໄດ້ມີບາດມີແຜລະວະ? ແຕ່ເຮົາບໍ່ມີ ໜ້ອຍໜຶ່ງເນາະ. ໜ້ອຍດຽວ. ແຕ່ມີແຕ່ບ່ອນດຽວ. ບາດນີ້ພີ່ເກສາບັດບໍ່ໄດ້ໃສ່ໝວກກັນນັອກບາດນີ້? ບໍ່. ໃສ່ແຕ່ເສື້ອກັນຝົນ. ເພິ່ນບໍ່ໄດ້ນອນເລີຍ ແລ້ວມື້ແລງມັນເຈັບ. ແມ່ນແລ້ວ. ມັນ ຊຸມເຈົ້າບໍ່ໄດ້ຍ່າງອັນນັ້ນບໍ່ຊະ? ຫຶ? ຍ່າງ ເຂົາເອົາຢາໃສ່. ທຳມະດາກໍຕ້ອງໄດ້ຍ່າງ. ຕ້ອງໄດ້ຍ່າງໃດ. ແຕ່ກ່ອນຊິຍ່າງເປັນຈັ່ງໃດ? ເອົາໃສ່ຕຽງແລ້ວ ເຮົາດັງໄຟໃສ່ພື້ນນັ້ນແຫຼະ. ແຕ່ບໍ່ມີ ມັນພັດບໍ່ມີອັນນີ້ເນາະ. ແມ່ນ. ຕຽງເຮົາບໍ່ມີ ເດ້ ຕຽງນ້ອງທົງກໍຢືມເອົາແຫຼະ. ບໍ່ ເຮົາຍ່າງນີ້ ເຮົາຕ້ອງອັນໃຊ້ຕຽງແບບວ່າໄມ້ຈີບໄມ້ໄຜ່ຫັ້ນເດ້ ມັນຄວັນມັນຈັ່ງຂຶ້ນ ຮົມໃບໜາດໃບຫຍັງນະ ມັນຊິມີແຮງ ເພາະວ່າລົດລົ້ມລົດອັນນີ້ນະ ທໍລະມານແທ້ໆເດ້. ຖ້າເບິ່ງເດີ ພີ່ເກສາ ມື້ແລງລາວບໍ່ໄດ້ນອນໂລດ ມື້ແລງນະ. ມື້ອື່ນນີ້ແຮງໜັກ ມື້ອື່ນນີ້ ມັນຊິປວດເບິດແຖວກະຕົງກະໂຕ ກ້ານຄໍຫຍັງນີ້ ແບບ ໂອ້ຍ ຈັກຊິວ່າຈັ່ງໃດນະ ທໍລະມານທີ່ສຸດເລີຍແຫຼະ. ແມ່ນ ທໍລະມານດີລະ. ແມ່ນ ອ້າຍກໍເຄີຍເປັນຄືກັນ. ໂດຍ ທໍລະມານ ທໍລະມານແລ້ວໄປ. ນີ້ຊິບໍ່ໄດ້ນອນນີ້ນະ. ເຈົ້າຕິງໂຕແຕ່ບໍ່ໄດ້ ຖ້າເບິ່ງໂລດ ແມ່ນ ບໍ່ເຊື່ອເຮົາ ຕິງໂຕຈົນບໍ່ໄດ້ເລີຍ. ມັນປວດເດ້ ເພາະວ່າເສັ້ນເຮົາມັນແຂງເດ້. ແມ່ນ ມັນເອັນມັນແຂງເບິດເດ້. ໂດຍ ແຕ່ເຮົານີ້ກໍຍັງອັນນັ້ນ ມີຈົນຄ້ານທົ່ວໝົດ. ເຮົານີ້ ເຮົານີ້ບໍ່ໄດ້ໄປ. ມານີ້ເພິ່ນມາ ເພິ່ນເອົາມາສົ່ງບໍ່? ເພິ່ນເອົາມາສົ່ງເຮືອນພີ້. ສົ່ງເຮືອນພີ້. ແລ້ວບັດນີ້ເລື່ອງລົດ ເລື່ອງແບບວ່າອັນນັ້ນ ຄ່າທຳຂວັນທຳຫຍັງ ເພິ່ນຊິເຄຍນຳຫຼັງບໍ່? ເຄຍນຳຫຼັງ ເພາະວ່າເພິ່ນນຳຫຼັງອີກ. ໂດຍ ຂໍໃຫ້ພວກເຈົ້ານີ້ຊົ່ວເຊົາກ່ອນ. ໃຫ້ຫາຍກ່ອນ ຫາຍດີກ່ອນເນາະ. ໂດຍ ລົດກະເພິ່ນເອົາໄປແປງ ລົດເພິ່ນກໍເຂົ້າຮ້ານຫັ້ນແລ້ວ. ໂດຍ ເຂົ້າຮ້ານນັ້ນຂອງບ່າວຈອນນີ້ຢູ່ຫຼັກ 12 ນັ້ນແຫຼະ. ໂດຍ ອັນນີ້ກໍດີເຊົາໄຄແດ່ ແລ້ວກໍພາກັນວ່າເອີ້ນຂວັນ ບັດນີ້ຜູກແຂນຜູກນັ້ນແຫຼະ ເພາະວ່າຂວັນເຮົາມັນຕົກແຖວນຳນັ້ນເດ້. ແມ່ນ ມັນຕົກໃຈຕົກນັ້ນ ຂວັນເຮຍ. ໂດຍ ຂວັນເຮຍຫາຍ ວ່າແມ່ ໂທໃຫ້ແມ່ລາວລົງມາ ແລ້ວແມ່ລາວວ່າມື້ອື່ນນະ ຟັງມື້ອື່ນ. ອໍ ແມ່ເຈົ້ານະ ຢູ່ໜອງບົວລາວ. ໂດຍ ເວົ້ານຳບໍ່ໄດ້ເລີຍແມ່ພີ່ນ້ອງເອີຍ. ບໍ່ເປັນຫຍັງ. ແລ້ວບັດນີ້ອັນ ທາງໂຮງງານເພິ່ນຮູ້ບໍ່ວ່າເຈົ້າເຮັດ ເພິ່ນກໍບໍ່ໄດ້ວ່າຫຍັງຕິ? ບໍ່. ອໍ ເຫັນວ່າ ເລື່ອງອຸບັດຕິເຫດເນາະ. ບໍ່ມີໃຜຈະເກີດເນາະ ບໍ່ມີໃຜຢາກໃຫ້ເກີດດອກ ອຸບັດຕິເຫດນະ ເກີດໄດ້ຕະຫຼອດເວລາ. ໂດຍ ອຸບັດຕິເຫດ ຖືວ່າຢຸດພຸ້ນແຫຼະ ສັກພັກໜຶ່ງພຸ້ນແຫຼະພີ່ນ້ອງ ບັດນີ້ ເພື່ອຮັກສາຕົວເອງເຊົາ ຈັ່ງຊິໄດ້ໄປການເນາະ. ແມ່ນ ໄປແຕ່ຜົວແຕ່ເມຍເລີຍ. ໂດຍ ປາ ມີເຈັບຊ່ວງນີ້ກໍໄດ້ ເຈັບນີ້ ເພາະວ່າລົງ ຍັງດີເຈົ້າບໍ່ໄດ້ເປັນຫຍັງເດ້ ບໍ່ໄດ້ເປັນຫຍັງຫຼາຍ. ແມ່ນ ເຮົາກິນຢາແກ້ປວດຢານັ້ນເອົາ. ເຈັບໜ້າແລ້ວ. ບັດນີ້ເພິ່ນບໍ່ໄດ້ສີດຢາເຈົ້າບໍ່? ບໍ່ ເພິ່ນສີດແລ້ວ. ໄຄຢູ່ດອກ ເພິ່ນສີດແລ້ວ ສີດຢາໃຫ້ແລ້ວສອງເຂັມ. ເພາະວ່າ ສອງເຂັມ ອັນນີ້ຕັ້ງແຕ່ຫຍິບ. ເພາະວ່າຢ້ານມັນຊ້ຳທາງໃນເດ້. ສີດໃສ່ເຫງົາຂາບໍ່? ນີ້ບໍ່? ແມ່ນ ລາວສັກອັນນັ້ນ ລາວສັກໃສ່ຂາ ໜ້າຂານະ. ເຮົາຫັ້ນ ລາວສັກໃສ່ອັນ ສະໂພກ ສັກໃສ່ສອງເຂັມ. ແລ້ວກໍມາສັກແຂນອີກເຂັມໜຶ່ງ. ໂອ້ ເປັນສາມເຂັມ. ໂດຍ ສາມເຂັມເລີຍ. ຂາກັບມີເຂັມໜຶ່ງ ຂາກັບເຂັມໜຶ່ງ ແລ້ວເພິ່ນວ່າສັກແຂນນີ້ພ້ອມອີກເຂັມໜຶ່ງ. ໂດຍ ພີ່ເອຊານີ້ຖືວ່າເຈັບໜັກ ໂຫ ທັງແຂ້ງທັງຫຍັງບາດເບິດເລີຍ. ຫຍິບພໍດີເທົ່າໃດກໍ 13 ບໍ່? 13 ເຂັມ. ແມ່ນ ປາດໂທ້ ເພິ່ນບໍ່ໄດ້ວາງຢາສະຫຼົບແມ່ນບໍ່ ພີ່ເອຊາ? ຫ້ອຍເລີຍ. ມີແຕ່ ເພິ່ນວາງຢາມຶນໃຫ້ ຢາມຶນໃຫ້. ເຈົ້າຮູ້ສຶກບໍ່ເພິ່ນຫຍິບນະ? ບໍ່ຮູ້ບໍ່? ເຫັນວ່າດັງແບບ ມັນກໍດັງຢູ່ຫັ້ນແຫຼະ ມັນກໍດັງຕຸກໆ ມີແຕ່ນອນ. ມີແຕ່ນອນ ນອນ ນອນຊົ່ວໂມງໜຶ່ງ. ສະແດງວ່າອັນນັ້ນຊະວ່າ ແມ່ນ ເຂົາໃສ່ຢາແບບກ່ອມນອນ ຢານອນຫຼັບວ່າຊັ້ນຊະ. ແມ່ນ ຢາສະຫຼົບຫັ້ນແຫຼະ ແມ່ນ ຢານອນຫຼັບ. ມັນຈະບໍ່ຮູ້ສຶກ. ແລ້ວວ່າລາວກໍມາສັກຢາໃນຄົນນີ້ ສັກຢາຜ່າເລືອດ. ສັກຢາໃນຄົນນີ້ ປິ່ນມາດູໜ້ານັ້ນນະ ປິ່ນໄດ້ບໍ່? ປິ່ນບໍ່ໄດ້ ມັນຂັດຄໍບໍ່? ຂັດຄໍ ຂັດກະໂຕເນາະ. ເບິ່ງ ຂໍອະນຸຍາດເດີພີ່ນ້ອງເດີ. ໂທ້ ພີ່ນ້ອງເອີຍ ອັນນີ້ທາຢາບໍ່ນີ້ ຫຼືວ່າມັນແດງ? ແມ່ນ ໃສ່ຢາອັນ ມັນແດງ ແດງ ມັນແດງ ຖູຖະໜົນນະນີ້ບໍ່? ແມ່ນ ຫຼືວ່າຖູອັນພື້ນດິນຫຍ້ານີ້ໄປນີ້ບໍ່? ແມ່ນ ຖູພື້ນຫຍ້າ ພື້ນຫຍ້າເນາະ. ທາງຖະໜົນຊິເລີກບໍ່ເລີຍກວ່ານີ້ນີ້ນະ. ແມ່ນ ອັນນີ້ຍັງ ແມ່ນອັນຖູອັນຖະໜົນໜ້ອຍໜຶ່ງແລ້ວມັນກໍຊິລົງໃສ່ປ່າຫຍ້າເລີຍ. ແມ່ນ ຕົກຄອງເລີຍ ເພາະວ່າລົດ ແຕກ ເພາະວ່າລົດ ຕົວທີ່ວ່າເອົາໄປຕັ້ງແຕ່ຢູ່ ເພາະວ່າລົດຫັ້ນນະ ມັນລົງຄອງ ລົດຖ້ວຍຍາວ ລົດຖ້ວຍແຕກ ມັນກໍຍາວກວ່າມັນ. ຖ້ວຍ ໜ້າແຂ້ງ ແຂ້ງບວມ ເລີ່ມບວມແລ້ວນີ້. ມື້ນີ້ກໍນັ່ງໄວ້ຊີ້ແຫຼະ ມື້ນີ້ນະ ມື້ ເຮົານອນ ນອນຫຼາຍກໍບໍ່ໄດ້ ນອນຫຼາຍແລ້ວມັນໄຕ. ບໍ່? ແມ່ນ ມັນມົນໆ ມັນ ເອົາ ໝໍເພິ່ນແນະນຳແດ່ຊະ ເພິ່ນລະວ່າໃຫ້ນອນ ນອນ ມັນນອນບໍ່ໄດ້ ມັນໄຕ ມັນໄຕນີ້ແຫຼະ ມັນຖືກອັນນັ້ນ ມັນຖືກໃນເສັ້ນ ເສັ້ນອັນນັ້ນນະ ເສັ້ນມົງອັນຂະໜອງ. ແລ້ວມັນໄຕ. ໂອ້ ມັນຖືກ ເສັ້ນເລີຍນີ້ນະ. ແມ່ນ ບາດແຮງອີ່ຫຼີບໍ່? ເລິກບໍ່? ຄຸມກະດູກ ຄຸມກະດູກເລີຍ. ຈັກເປັນຫຍັງ ຖືກຫຍັງເດ້ເນາະ? ຖືວ່າຖືກລົດ ໃນລົດບໍ່? ໃນລົດກະກະໂພງອອກມາໄກໆ. ຢ້ານວ່າມັນມີເຫຼັກອັນລົດໃນຫຍັງແທງແບບແຫຼມໆ ອີຫຍັງ ໄມ້ບໍ່? ຜູ້ລາງຄົນວ່າ ອັນຜູ້ລາງຄົນເວົ້າວ່າ ຢ້ານວ່າອັນລາວຖືກອັນເບຣກລົດ. ເອີ ເຮົາຢ້ານຖືກເບຣກລົດເບຣກຫຍັງ ມັນຕ້ອງມີແນວມີຄົມແຫຼະ ມັນຈັ່ງເຂົ້າເລິກນະ. ຊັ້ນກໍຕໍ່ໄມ້ຕໍ່ຫຍັງເນາະ. ຢ້ານມັນ ເຮົາກໍວ່າແນວນັ້ນລະ ເຮົາຢ້ານວ່າບໍ່ຕໍ່ໄມ້ກໍຢ້ານວ່າມັນມີເຫຼັກມີແກ້ວມີຫຍັງແຕກ. ແມ່ນໆໆ ເພາະວ່າມັນລົງຂ້າງຖະໜົນເດ້. ເພາະວ່າລົດເຮົາເຂົາກໍ ເພາະວ່າເຂົາອອກມາເຂົາມາຕຳແລ້ວເຂົາຕຳທາງຂ້າງເຮົາເນາະ ເຮົາແຊກອອກມັນຊິວິດແລ້ວນະ ລາວກໍຍັງດັນເຂົ້າມານະ. ໂດຍ ລາວກໍຂໍອະນຸຍາດນຳແລ້ວ ລາວກໍພໍດີລາວກໍຊົນທາງຂ້າງເຮົາ. ເຂົາວ່າໄປເລີຍ ເຮົາກໍ ບັດນີ້ ເພາະລົດເຮົາກຳລັງແລ່ນແຮງເລີຍນະ. ເປັນປະມານ ເປັນໃນອັນ ກໍບໍ່ໄວແຫຼະ ອັນນີ້ບັດນີ້ມັນລົດຍ່າງຍາກແລ້ວເນາະ ປະມານ 40-50 ນີ້ແຫຼະ. ໂອ້ຍ ເວັນຈົນລຸກຈົນ ກໍທຳມະດາ ລົດຈົນວ່າ ຈົນເອົາຜູ້ນີ້ຈົນກັນຂໍນະ. 40-50 ມື້ນີ້ລະໃຄແຕ່ນັ່ງອັນນີ້ແດ່ ຍ່າງນັ່ງນີ້ແລ້ວກໍນອນຫັ້ນ. ມື້ນີ້ແຮງຊິບໍ່ໄດ້ນອນນະມື້ນີ້. ມີແຕ່ນັ່ງກໍໂຊໄປຊີ້ແຫຼະ. ຖືວ່າຍັງດົນເຕີບ ເຂົາເຈົ້າຊິໃຊ້ງານອັນນັ້ນປົກກະຕິ. ມັນແຕກແລ້ວກໍ ມີແຕ່ກິນຢາແລ້ວ ທັງໜ້າກາກມັນ ກິນຢາແລ້ວກໍຊິກິນຢາກັນໂຊມເຂົ້າໄປ ເພາະມັນມີ ເພິ່ນຊິໄປສັ່ງເອົາ ແມ່ນ ລາວຊິໄປສັ່ງເອົາຢູ່ສູນມາ. ສູນມັນເລີຍ. ຕ້ອງກິນຢາແກ້ປວດແລ້ວ ເຂົາຢາເພິ່ນວາງໃຫ້ແລ້ວ ເພິ່ນວາງໃຫ້ຢູ່ແລ້ວວ່າຢາ ວາງໃຫ້ແລ້ວ. ເອີ ເຂົາກໍວາງ. ໂດຍ ແຕ່ມັນນັ້ນນີ້ແຫຼະ ເສື້ອລົດມັນແຕກຢູ່ກ້ຳດຽວ. ເອີ ເພາະວ່າກ້ຳລົດ ອັນນີ້ກໍຂີ່ໄປໄດ້ຢູ່ ລົດລາວມາຫາ. ແຕ່ວ່າ ກໍຢາມັນແຫຼະ ມັນຂາດ ມັນຊິເຈັບເນາະ. ແມ່ນ ຖືວ່າຟາດເຄາະໄປ. ມັນກໍຜູ້ໃດກໍບໍ່ຢາກໃຫ້ເກີດ. ເອີ ແມ່ນ ອຸບັດຕິເຫດກໍໄດ້ ຖືວ່າຟາດເຄາະໄປຊະ. ແມ່ນ ມີແຕ່ແນວດີໆເຂົ້າມາບັດນີ້. ເຂົ້າມາລົດນີ້ກໍເອົາມາແລ້ວອອກມາ ເຂົາເຈົ້າອອກໄປໃຫ້ເພິ່ນ ສູດນ້ຳໃຫ້. ໂດຍ ຊຸມເຈົ້າກໍຫັ້ນແຫຼະ ໃຫ້ເພິ່ນສູດໃຫ້ ແລ້ວກໍພາກັນອາບນ້ຳມົນນ້ຳຫຍັງເທື່ອ. ແມ່ນ. ອັນນີ້ກໍຫຍິບບໍ່ໃນໜ້າແຂ້ງນີ້? ບໍ່ ບໍ່ ຄືຜາຍຢູ່. ແຂ້ງບໍ່ເປັນຫຍັງ. ເອີ ບາດນີ້ຄື ຕົວນີ້ຜິດ ມັນໜັກຕົວນັ້ນເນາະ. ໜັກ ຖືກ ເພິ່ນບໍ່ໃຫ້ຖືກນ້ຳເລີຍເນາະ. ແມ່ນ. ເອີ ຕ້ອງ ມື້ນີ້ກໍຈົນບໍ່ໄດ້ເອົານ້ຳ ມື້ນີ້ວ່າຊິໃຫ້ອັນ ສົມບັດຕົ້ມນ້ຳ. ບໍ່ໄດ້ແກະອັນລ້າງບໍ່? ເພາະວ່າຍັງບໍ່ຜ່າ. ຢ້ານວ່າເພິ່ນແກະລ້າງແລ້ວກໍລ້າງແຜ ແລ້ວກໍຕິດໃໝ່ ລ້າງແຜຕິດໃໝ່. ແກະລ້າງ ເຮົາຕ້ອງ ບໍ່ແມ່ນລ້າງນ້ຳໄດ໋ ລ້າງອັນນ້ຳຢາລ້າງບາດໄດ໋. ເຮົາກໍຕ້ອງໄດ້ໄປຫາພວກ ໄປຫາ ເອີ ແພດ ຄົນຄລີນິກ ເອີ ແມ່ນແຫຼະ ເພາະວ່າມັນຍັງມີຝ້າຍເດ້ເນາະ. ຍັງມີຝ້າຍ ເຈົ້າຍັງຊິໄດ້ໄປຕັດຝ້າຍອີກ ເພາະເພິ່ນຫຍິບເດ້. ຄັນວ່າຄລີນິກເຂົາຕັດໄດ້ກໍດີ ຄລີນິກເຂົາຕັດເລີຍ. ຄລີນິກເຂົາຕ້ອງຕັດໄດ້ເນາະ. ແມ່ນ. ຄລີນິກຢູ່ທາງເຂົ້າບ້ານທາດເດ້. ເລືອດຄືຊິບໍ່ເວົ້າແລ້ວ ເລືອດເນາະ. ຄົບວົງຈອນເດ້. ເລືອດຄືຊິຫຼາຍບໍ່ເວົ້າເນາະ. ຫຼາຍ. ເອີ ເລືອດ ຫຼາຍເລີຍວ່າ ຈົນເຕັມລົດລາວແລ້ວເນາະ. ລົດເລືອດ ເວົ້າມາແລ້ວຂົນລຸກພີ່ນ້ອງ ໄຫຼອາບລົດ ບາງທີແຮງຢ້ານເລືອດຊ້ຳ ເລືອດນີ້ຈົນແດງ ເລືອດລາວ. ເລືອດນະ. ໂດຍ. ເພິ່ນກໍຖາມເຮົາວ່າ ທຳອິດເຮົາລົງທຳອິດເຮົາກໍປາກບໍ່ໄດ້ເລີຍເຮົາໄດ໋. ແມ່ນແລ້ວ ມັນຈຸກເດ້. ຈຸກເລີຍ ເອີ ເຮົາໄດ໋. ເຮົາເຄີຍເຈີແລ້ວນີ້ ມັນຈຸກ ມັນເຮົາເວົ້າບໍ່ໄດ້ເລີຍ. ຈຸກເລີຍເຮົາ. ເອີ ເຮົາຢາກເວົ້າ ຢາກເວົ້າ ມັນຈົນເວົ້າບໍ່ໄດ້. ເວົ້າ ເຮົາເວົ້າບໍ່ໄດ້. ເອີ ນັ້ນລະເຫິງ ນັ່ງຢູ່ໂຊມນຳນີ້ເດີພີ່ນ້ອງເອີຍ ນັ່ງ ເຮົາຄ່ອຍໆມາອອກ ມາອອກ. ເອີ ນັ່ງແຈບກໍບໍ່ໄດ້ ຈະເປັນຈັ່ງໃດ. ແມ່ນ. ເຮົາກໍໜັກເຕີບແລ້ວວ່າ. ໂດຍ. ເຮົາກໍ ຄັນນອນກໍຊິຍັງໄຄ ນອນບໍ່ເປັນຫຍັງເຮົາວ່າ. ເອີ ເຮົານີ້ມັນຊິຊ້ຳໃນ ເຮົາວ່າແບບນີ້ແລ້ວ ເຮົານະຊ້ຳໃນ ເຮົາວ່າ ຕຽງກັນ ມັນຊ້ຳໃນແນ່ນອນ ເຮົາວ່າ ເພາະວ່າເຮົາລົງ ເຮົາລົງແຮງ ເຮົາວ່າ ເພາະເຮົາໂພ້ງຈາກລົດລົງໄປເລີຍ ໂພ້ງອອກກັບລົດເດ້ ລົດໄປເພາະລົດເດ້ ເມຍເຮົາ ເຮົາໄປເພາະເຮົາ. ເອີ ລົດມັນຢູ່ກາງເຄິ່ງ ລົດ ແມ່ນແບບນັ້ນ ລົດມັນລົງຢູ່ກາງເຄິ່ງເລີຍ ຢູ່ທາງຂ້າງທາງແລ້ວລົດລົງມາ. ຖືວ່າຍັງ ເພິ່ນຍັງຄຸ້ມຄອງ ບຸນຊຸມເຈົ້າຍັງຫຼາຍຢູ່. ແມ່ນ. ທີ່ບໍ່ໄດ້ອັນເຖິງຂັ້ນວ່າອັນນັ້ນຊີວິດ. ແມ່ນ. ອັນນີ້ຍັງອັນນີ້. ແມ່ນ. ເອີ ແມ່ນຄວາມ ຄັນມີອັນໂຕະແບບຄືອັນແນ່ນນະ ອັນໃນຕູ້ຜ້າບົນເນາະ ໂຕະຜ້າຂາວເນາະ. ໃຫ້ລາວນັ່ງມັນຈັ່ງສະບາຍເດ້. ແມ່ນ. ນອນກໍນອນບໍ່ໄດ້ບໍ່ ມັນເຄັ່ງບໍ່? ບໍ່ໄດ້ ແບບວ່າມັນຂັດ. ເອີ ມັນຂັດ. ມັນໂຕະ. ເອີ ກິນແລ້ວບໍ່ ສາຍານະ? ກິນແລ້ວ. ກິນແລ້ວ. ແຕ່ວ່າກິນເຜັດຈີ່ບໍ່ຢາກເຂົ້າ. ເອົາອັນນັ້ນເດີ ເອົາຜ້າຫົ່ມພັບນວມໆ ແລ້ວໃຫ້ລາວນອນອີງນະ. ມັນຈັ່ງອັນນັ້ນ. ເພາະວ່າມັນປວດທໍລະມານຄືຫຍັງນີ້. ເພິ່ນນັ່ງນີ້ຊິຍັງໄຄແດ່ນະ. ເອີ ເອີ ໃຫ້ຜົວເຈົ້າເຖິງນີ້ແຫຼະ. ແຕ່ເຮົານີ້ມີແຕ່ປວດ ແຕ່ເຮົານີ້ ໄຂ່ບວມ ມັນໄຂ່ ເສັ້ນເຮົາມັນອັນນີ້ ມັນກະທົບກະເທືອນ. ແມ່ນ. ມັນລົງແຮງ. ແມ່ນ. ນັ້ນແຫຼະພີ່ນ້ອງເອີຍ ອຸບັດຕິເຫດຊີ້ແຫຼະ ບໍ່ມີໃຜຮູ້ວ່າມັນຊິເກີດຂຶ້ນຍາມໃດເນາະ. ແມ່ນ. ໃຜຢູ່ດີໆກໍ ແມ່ນ ຊີ້ແຫຼະ ເສື້ອອັນນີ້ກໍຈົນຂາດ. ລົດຫັ້ນກໍຫາຄ່ອຍຖອກໄດ້ ຫ້າງວດ ງວດທີຫົກກຳລັງຈະເຂົ້າ. ໂອ້ ໃກ້ແລ້ວບໍ່? ໃກ້ຊິຈົບແລ້ວບໍ່? ວ່າຈັ່ງໃດ? ບໍ່ໄດ້ຈົບງ່າຍດອກ. ເອີ ທັງໝົດມັນ 30 ງວດ. 30 ງວດ ຫາກໍໄດ້ຫົກງວດບໍ່? ແມ່ນ. ເອີ ກໍຍັງເຫຼືອຈັກງວດວ່າບັດນີ້ວະ? ຫົກງວດຊິເຂົ້າ. ຫົກງວດຊິເຂົ້າ. ເພາະວ່າລົດ ເພາະວ່າມັນໄດ້ຈ່າຍເອງເດ້. ຈ່າຍລາຍເຊັນເຮົາເລີຍ. ເພາະວ່າຈ່າຍໃນເມືອງ ຈ່າຍຢູ່ຂ້າງດອນກອງສີ. ທາງຂຶ້ນໂພນສະຫວັນ. ຫ້າງວດຫົກງວດນີ້ມັນຕົກເປັນເງິນເທົ່າໃດນະ? ຈັກ ກໍບໍ່ຮູ້ຄືກັນ. ເອົ້າ ເຈົ້າສົ່ງງວດໜຶ່ງເທົ່າໃດເກາະ? ລືມແລ້ວ. ງວດໜຶ່ງ 1,641,000. ອໍ ປະມານ 2 ຫຼື 3,000 ປະມານນີ້ແຫຼະເນາະ. ກະຖືວ່າຍັງຫຼາຍເຕີບຢູ່ພີ່ນ້ອງເອີຍ. ຍັງຫຼາຍ. ຍັງເຫຼືອຕັ້ງວ່າ 20 ປາຍພຸ້ນແຫຼະເນາະ. ແມ່ນ. 24 ບໍ່? ແມ່ນ. 24 ງວດເນາະ ເພາະວ່າ 30 ງວດບໍ່ເຈົ້າວ່ານະ? ແມ່ນ. ເຫຼືອ 24 ເພາະວ່າ 2 ປີເຄິ່ງ. ເອີ ໂດຍ ເອົາໜັງສືນີ້ມາປະ ຖົງມັນເກັບໄວ້ເດີ ເສຍດາຍ. ໂດຍ. ເອົາໄວ້ໃສ່ຕົວນີ້ ໂອອິຊິພີ່ນ້ອງ. ໂດຍ. ເຈົ້າກໍຊື້ຫຍັງມາຝາກ ມັນຄ່ຳແລ້ວເນາະ. ເຂົາປິດຮ້ານມາແລ້ວ. ພາກັນກິນເຂົ້າແລ້ວລະວະ? ກິນແລ້ວ. ກິນເຂົ້າກັບຫຍັງນະ? ເຂົ້າ ກິນເຂົ້າຈີ່ແທນເຂົ້າ. ເອີ ບໍ່ໄດ້ຢາກ ຍັງເຈັບ. ເອີ. ມື້ນີ້ກໍນັ່ງຢູ່ຊື່ໆ ມື້ນີ້ ລົງທ່າໝູບເລີຍນັ້ນລະເບິ່ງນີ້. ແມ່ນ ພີ່ເກສານີ້ ເລີຍລາວ. ລາວບໍ່ເຄີຍ ຕອນນັ້ນລາວຈົນໄຫ້ໂຄກໆເນາະ. ເອີ ໄຫ້ເລີຍບໍ່? ແມ່ນ. ນີ້ຕົກໃຈວ່າເນາະ. ແມ່ນ. ມັນອັນເກີດຂຶ້ນບາດດຽວໂລດ. ອ້າຍໄປຮ້ອງໄຫ້ຈຸກເລີຍ. ຈຸກປາກບໍ່ໄດ້ເລີຍ. ເຂົາເຈົ້າມາຖາມແນ່ໆກໍເວົ້າບໍ່ໄດ້ເລີຍ ບໍ່ຄືເຫິງ ມັນຄ່ອຍເວົ້າໄດ້. ພໍດີມີຜູ້ໜຶ່ງລາວເຄີຍເຮັດການນຳກັນກັບອ້າຍຫັ້ນລະ. ລາວເຮັດການຢູ່ພູລາວ ຕະກີ້ລາວຍາມພູລາວ ລາວເຄີຍ ລາວເຫັນເຫດການ. ໂດຍ. ເຫັນເຫດການລາວວ່າ ບໍ່ແມ່ນເຈົ້າຕຳ ບໍ່ແມ່ນເຈົ້າຕຳລາວເດ້ ລາວຕຳເຈົ້າ. ເອີ. ລາວຕຳເຮົາ ວ່າແນວນີ້. ເອີ ເພາະວ່າເຈົ້າໄປທາງຕົງ ລາວອອກມານັ້ນ ລາວກໍຜິດຢູ່ແລ້ວ. ແມ່ນ. ລາວອອກມາໃນຊອຍແລ້ວ ລາວບໍ່ເບິ່ງທາງເດ້. ແມ່ນ. ເອີ. ເພາະວ່າຊ່ວງເຊົ້ານະ ລົດຄົນມັນຊິແລ່ນຫຼາຍເນາະ ລົດຈັກເນາະ. ແມ່ນ. ເຮົາຕ້ອງເປັນລົດໃຫຍ່ ເຮົາຕ້ອງຊະລໍກ່ອນ. ແມ່ນ. ວ່າ ເອີ ລົດທາງນີ້ເຂົ້າມາບໍ່ ຫຼືນັ້ນນັ້ນນີ້ ຕ້ອງນັ້ນ ອັນນີ້ລາວພັດອອກມາໂລດນະ ເບິ່ງນີ້. ພັດບໍ່ໄດ້ເບິ່ງ ວ່າຈັ່ງວ່າປະສົບກັນ ຜູ້ນີ້ເພິ່ນວ່າຕົກຢູ່ຂ້າງທາງອີກຝັ່ງໜຶ່ງ. ຜົວລາວກໍຄົນເວົ້າງ່າຍແດ່ເນາະ ເພິ່ນ ຜົວລາວກໍຄົນເວົ້າງ່າຍ. ໂດຍ. ທາງອັນ ເຮົາວ່າ ເອີ ຄັນຍາກກໍ ຄັນຍາກກໍ ເຮົາກໍວ່າມັກຍາກເນາະ ຄັນຍາກ ຍາກເນາະ. ໂດຍ. ຄັນຍາກກໍມີແຕ່ວ່າຢ່າງດຽວແຫຼະ ເຮົາກໍເວົ້າກັບອັນພີ່ນ້ອງເຂົາເຈົ້າເດ້. ເອີ. ເວົ້າກັບພີ່ນ້ອງເຂົາເຈົ້າຢູ່ອັນພຸ້ນ ຢູ່ອັນບ່ອນໂຮງໝໍທະຫານພຸ້ນ. ຄັນມັກຍາກກໍມີແຕ່ວ່າເອົາລົດໄປເຂົ້າຈະລາຈອນ ເຮົາວ່າ. ໂດຍ. ໄປເຂົ້າຢູ່ຈະລາຈອນ ເຮົາວ່າ. ແຕ່ກໍມີເນາະ ຄົນເຫັນນັ້ນ ຕອນນັ້ນປະສົບໄພເນາະ. ເພິ່ນກໍວ່າຕາມຫຼັກຢູ່ແລ້ວ ເຈົ້າວ່ານີ້ເນາະ. ບໍ່ແມ່ນບ່າວສົມບັດເວົ້າອັນພາດພິງເພິ່ນເດີ ວ່າເພິ່ນນະ. ໂດຍ. ເອົາຕາມອັນ ເອີ ກົດຂອງ ນອນບໍ່ບາດນີ້ ກົດໝາຍຂອງອັນຈະລາຈອນ. ກິນຢາກັນຊູ. ເອີ. ນີ້ແຫຼະພີ່ນ້ອງເອີຍ. ກິນເປັນເວລາໄດ້ ເຈົ້າຈະໄປນຳເຂົາ ນຳເຂົາບໍ່ໄດ້. ກິນເປັນເວລາໄດ້ຢາ. ກິນກັນຊູກໍພໍມີແຮງ. ເອີ. ໂອ້ຍ. ຖືກ ກັນຊູກໍຍັງບໍ່ໄດ້ ເສັ້ນ ກັນຊູແລ້ວກໍ ເອີ ໂອ້ຍເນາະ ຄານໄປຄານມາຢູ່. ໄປຢູ່ ໄປ ໄປ ໄປ. ພາກັນນອນຢູ່ນອກນີ້ຕິ? ບໍ່ໄດ້ ບໍ່ໄດ້ນອນບໍ່ຢູ່ຫ້ອງນີ້ບາດນີ້? ຄ້ານເລີຍເນາະ ມັນນັ່ງ ນັ່ງເທິງລາຍ. ບໍ່ໄດ້ປວດບໍ່ ອັນງອນພວກຄໍພວກຫຍັງ ປວດບໍ່? ແຖວໄຫຼ່ແຖວຫຍັງບໍ່ໄດ້ປວດຕິ? ເອີ ມີແຕ່ບໍ່ຢາກໃຫ້ພັດລົມຖືກໂຕນີ້. ໃຫ້ເປັນໄດ້ ຢ້ານມັນເຄັ່ງບໍ່? ແບບມັນເຄັ່ງ. ຢ້ານແຜມັນແຫ້ງເກີນນະຕິ. ແມ່ນ. ແຫ້ງເກີນກຳນົດ. ແມ່ນ. ມີແຕ່ໃຫ້ອັນມັນແຫ້ງເອງມັນ. ແມ່ນ. ມີແຕ່ປິ່ນພັດລົມໄປທາງອື່ນ. ເອີ ໂອ້ຍ ຂ້າງອອກຂ້າງອອຍ. ໂດຍ. ຖົງຫຍັງໃສ່ນີ້ຄືຫຼາຍແທ້ນີ້? ໂອ້ ຖົງລະສາຍເປ. ໂອ້ ເອົາມາສາຍເປ. ໂອ້ ເພິ່ນຜ້າໂຕເພິ່ນຖິ້ມນະບໍ່? ແມ່ນ. ໂດຍ ຖືວ່າຢຸດຍາວບັດນີ້ພີ່ນ້ອງເອີຍ. ຈັກຢຸດຍາວ ຈັກຢຸດບໍ່ຍາວ. ເພື່ອຊິແລ້ວ ເພື່ອເຈົ້າຊິເຊົານີ້ກໍແມ່ນງ່າຍເດ້ນີ້ນະ. ແມ່ນ. ມັນທີ່ສຳຄັນນະ ມັນໃນແຂ້ງເຈົ້ານະ. ແມ່ນ. ເພາະວ່າຄັນມັນບາດໝ່ອງອື່ນກໍບໍ່ວ່າດອກເນາະ. ອັນນີ້ມັນເປັນໃນແຂ້ງແລ້ວເຮົາຍ່າງມັນກໍບໍ່ຫັນເດ້ຈ້ະ. ເຈົ້າຕ້ອງອັນນັ້ນ ມັນຕ້ອງໃຊ້ເວລາ ແລະ ສູ້ໆ ເປັນກຳລັງໃຈໃຫ້ ພາດເຄາະພາດອັນນັ້ນໄປຊະບັດນີ້ ມີແຕ່ສິ່ງດີໆເຂົ້າມາໃນຊີວິດບັດນີ້. ນັ່ງຢູ່ໄປຊີ້ແລ້ວ ບໍ່ເຫັນນີ້ກໍນັ່ງຢູ່. ຄາດຊິເຈັບແລ້ວນີ້ນະ ແລ້ວຄ່ອຍໄປຄ່ອຍມາບັດນີ້ ມັນກະຄ່ອຍຢູ່ແຫຼະ ມັນໜັກ ເຮົາບໍ່ຊົນໝູ່ ແຕ່ວ່າໝູ່ມາຊົນເຮົາເນາະ. ແມ່ນ. ອັນນີ້ພີ່ນ້ອງເອີຍ ແມ່ນ. ຄືວ່າແຫຼະ ມັນບໍ່ມີຮາກ. ໂດຍ. ອຸບັດຕິເຫດເກີດໄດ້ຕະຫຼອດເວລາ. ມັນເກີດ ມີແຕ່ນັ່ງຊິໄດ້ບໍ່ເວັ້ນນີ້. ອຸບັດຕິເຫດເກີດບໍ່ເກີດ ເຮົາກໍເວົ້າ ເຮົາເຄີຍເຮັດວຽກຫັ້ນນະ. ທີ່ມືເຮົານະ ຄັນງຽບໆ ເຮົາເວົ້າບໍ່ແລ້ວ ເນາະ. ມີ ແຕ່ມັນຂາເຈັບ. ມີແຕ່ໃນໜ້າເຈົ້າ ແລ້ວກໍໃນແຖວແຂ້ງເຈົ້ານີ້ບໍ່ບາດນະ? ແມ່ນ. ແຖວກະຕົງໂຕບໍ່ໄດ້ບາດລະບໍ່? ບໍ່. ພັກຜ່ອນຫຼາຍໆ ມັນກິນຢາກິນຫຍັງ ແລ້ວກໍກິນເຂົ້າກິນນ້ຳ ແລ້ວກໍນອນ. ນອນເອົາແຫຼະ ເຈົ້າຄານໄປຄານມາ ມັນຊິປວດແຫຼະ. ມີແຕ່ ມີແຕ່ເຮົາ ອັນ ແລ້ວກໍມີແຕ່ວ່າ ອັນນີ້ກໍອົດເອົາລະວ່າ ໃຜກໍເຈັບຄືກັນ ກໍເປັນຄືກັນ ແຕ່ກີ້ຂ້ອຍຄືກັນລະ ຂ້ອຍ ຄັນເຮົາເຄື່ອນ ແຕ່ກີ້ຂ້ອຍຢູ່ໂຮງເລື່ອຍນະ ອັນໝູ່ອັນນັ້ນນະ ໝູ່ເຮັດວຽກດ້ວຍກັນນະ ໄປຖາງປ່າ ຜ້າອີຂອແບບມັນແຊະເຮົາ ແຊະແອກນ່ອງເຮົານີ້. ປ້າ ຄວາມທໍລະມານເຮົານີ້ທຳມະດາບໍ່? ເຮົານະ ນອນໄດ້ແຕ່ເຕັ້ນດິດໆ ເຮົາອົດເອົາເຮົານະ. ໂດຍ. ຈົນເຈັດມື້ມັນ ເຂົາອັນ ຝ້າຍ ໄມ້ຝ້າຍເຂົາໄປຫຍິບໄດ້ ມັນຈະຄ່ອຍໄມ້ອອກມາ ເອົາໄວ້ເຊົາ. ຈົນວ່າມັນແຫ້ງນີ້ ແຮງ ມັນຢາກຄັນໆເນາະ ບາດເນາະ. ແມ່ນ. ແຜສົດເດ້. ຄັນເຮົາໄປມາ ໄປມາ ມີແຮງກະຕິ. ມີແຕ່ເຈົ້າ ອົດເອົາ ອົດເອົາ ນອນ ບໍ່ເຄື່ອນໄຫວຕົນໂຕນະ ມັນຈັ່ງອັນນັ້ນ. ມີແຕ່ວ່າເຮົາ ເພາະວ່າຮ່າງກາຍເຮົາມັນອັນນີ້ເດ້ ໄປຍາມເຮົາຖ່າຍເບົາໄປ. ຖ່າຍເບົາ ຖ່າຍໜັກ ອາບນ້ຳວ່າຊັ້ນຊະ. ນ້ຳຂ້ອຍມັນຍັງບໍ່ໄດ້ອາບ. ເຊັດເອົາເນາະ. ມື້ນີ້ກໍເຊັດເອົາ ມື້ນີ້ສອງເທື່ອແລ້ວ ເຊັດຢາ. ເຊັດຫຼາຍ ເຮົາບໍ່ຢາກໃຫ້ລາວຍ່າງ ບໍ່ຢາກໃຫ້ລາວໄປຫຼາຍຫັ້ນນະ. ໂດຍ. ເພາະວ່າເສັ້ນເອັນເຮົານີ້ ມັນຍັງບໍ່ຄົງທີ່ ຄົງທີ່ຫັ້ນນະ. ເວົ້າແລ້ວນະ ເສັ້ນນະມັນພິກ ມັນອັນນັ້ນເດ້ ມີແຕ່ເຮົາ ຊິເວົ້າເສັ້ນເຮົາມັນຂາດແລ້ວນະ. ເອົາອັນ ມັນເຄັ່ງ ເອົາຜ້າ ພັບຜ້າໃຫ້ລາວນອນເທິງ ມັນຈັ່ງອັນນັ້ນ. ມັນຈັ່ງບໍ່ປວດ. ຄັນເຮົາອັນຍ່າງນັ້ນ ມັນຊິມີແຮງເນາະ ຍ່າງໄປນະ ໄດ້ເຈົ້າໄປນະ. ໂອ້ຍ ແຕ່ມັນບໍ່ມີຕຽງ. ເຮົາສຸມໄຟເຂົາອຸ່ນ ແລ້ວກໍເຮົານອນ ປີນໄປປີນມາ ໂອ້ຍ ມີແຮງ. ແຕ່ເຮົາມັນບໍ່ມີ ບໍ່ມີຕຽງ. ຕຽງບ້ານນ້ອງທົງນີ້ເດ້ ຊິບໍ່ໄດ້ບໍ່ ຢືມເພິ່ນເຮັດ? ເອີ ໄປຫາເພິ່ນ. ຊຸມເຈົ້າກໍເອົາຂຶ້ນມານີ້ກໍໄດ້ນີ້ນະ ເຂົາບໍ່ ໃສ່ເຕົາຂຶ້ນມາ. ໃສ່ເຕົາຂຶ້ນມາແລ້ວກໍດັງໃຫ້ລາວ. ໃສ່ກະສັງກະສີກໍໄດ້ ໃຊ່ເນາະ. ເຮົາກໍດັງໃສ່ສັງກະສີ ເອົາຟືນໃສ່ ໝໍ້ຟືນກໍເອົາຖ່ານ ຟືນມັນຊິຄວັນ ຖ່ານ. ແລ້ວກໍບໍ່ແມ່ນວ່າຊິຈຸອັນນັ້ນລົນເນາະ ເຮົາກໍເອົາແບບພໍມັນຄວັນຂຶ້ນ ມັນອຸ່ນເດ້. ມັນຊິສະໝານໃນເຮົາ ໃຫ້ເຮົາມີແຮງເດ້. ມັນກໍຄ່ອຍຮັກສາໄປແຫຼະ ຢາກໍກິນ ອັນນີ້ກໍຫົ່ມໄປນຳ. ມັນກໍດີໄປ. ແຕ່ວ່າຟັງມື້ອື່ນນະ ແມ່ມາກໍຊິໃຫ້ແມ່ຍ່າງໃຫ້. ເຮົາຍ່າງຕອນນັ້ນພໍດີສອງມື້ສາມມື້ມັນຈະ ຈັ່ງລຸກໄດ້. ກິນຫຍັງກໍບໍ່ໄດ້ ກິນຫຍັງລົງໄປໃນອື່ນນີ້ກໍເຈັບຄໍມັນ. ຕອນນັ້ນເຮົາກໍເຫັນໃນຄລິບນະ ໜ້ານີ້ຈົນບວມເບິດ. ແມ່ນ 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 ແມ່ນ. ຈົນບໍ່ໄດ້ຖ່າຍຄລິບດົນເຕີບ ຍັງໄດ້ຖ່າຍຄລິບຖ່າຍຫຍັງບັດນີ້. ນີ້ກໍຈະໃຫ້ແມ່ມາມື້ອື່ນ ໃຫ້ແມ່ມາຍ່າງກ່ອນ. ແມ່ເຈົ້າ ຈັກສອງສາມຄືນນີ້ ມີແຮງແລ້ວ. ແມ່ນ ເພາະແມ່ເຈົ້າລາວເຄີຍເຊັດເປັນຢູ່ ແມ່ນ ໄປຫາວັນທີ 1 ຍັງວ່າໄປວຽກໄປການໄດ້ຍັງໄຄ. ເພາະມັນບໍ່ນັ້ນເນາະ. ແມ່ນ. ພາະວ່າວັນທີ 5 ກໍໄດ້ເງິນນະນະ. ຫວັງເກັບເມຍເກັບຈັກເຮັດກັນເທົ່ານັ້ນ. ເຮັດຈະຄົວກັນນັ້ນ. ໂດຍ ມາຢູ່ສອງຄົນບັດນີ້. ຍາວແລ້ວ ໄປແລ້ວເກັບຕົວນີ້ເຮົາ. ເກັບຊ່ວງ. ເກັບຊ່ວງ. ແມ່ນ. ຍ່າງຢູ່ນອກກໍໄດ້ ຊິເປັນຫຍັງ ຊຸມເຈົ້າກໍກາງມຸ້ງໃຫ້ລາວ. ໄໝ້ມຸ້ງອີກ ໄໝ້ຄົນອີກ ເອົາອີກແລ້ວ ລະວັງໃຫ້ດີເດ້. ເຈົ້າຖາມແມ່ລາວມາ ວ່າຊິບໍ່ເປັນຫຍັງດອກ ເພາະວ່າເຮົາ ມື້ອື່ນລາວກໍລົງມາແລ້ວວະ. ເພາະວ່າໄດ້ສັກຫຼາຍເລືອດແລ້ວ. ໄຄ ຂໍ້ດີຂອງມັນນະ ຄືເຮົາໄດ້ສີດຢາແລ້ວ. ຄັນບໍ່ສີດຢານີ້ ໂຕນີ້ອັນຕະລາຍເດ້ ໂຕນີ້ນະ. ເຮົາຊິປ່ອຍປະລະເລີຍບໍ່ໄດ້. ກໍບໍ່ສີດ ເຮົາກໍບໍ່ຈັກນຳຄືກັນ. ຄັນວ່າ ສີດວ່າຊັ້ນ. ມັນເອື້ອຍອັນນັ້ນລາວສີດໃຫ້ແລ້ວ. ລາວເຂົ້າໄປສີດຢູ່ໃນຫ້ອງ ແມ່ນບໍ່? ມັນຕ້ອງໄດ້ສີດຢູ່ແລ້ວເນາະ. ລະດັບນີ້ແຫຼະ ມັນ ເຮົາເພິ່ນຊື້ຢາ ເຮົາວ່າສີດແລ້ວຢາສີດ ເຮົາບໍ່ສີດໄດ້ດອກ. ເພາະວ່າເຮົານີ້ມັນຊ່ຳໃນເຮົາ ເພາະເຮົາບໍ່ມີແຜໃນນອກ ແລ້ວເຮົາມີແຜໃນເຮົາ ມັນຊ່ຳໃນເຮົາ. ແລ້ວກໍຊ່ຳໃນແນ່ນອນ ເຮົາເລືອດເຮົານີ້ມັນຈະບໍ່ແລ່ນແລ້ວເຮົາວ່າ. ເພາະວ່າດຽວນີ້ເຮົາເລີ່ມຫາຍໃຈຜືດແລ້ວເຮົາວ່າ. ເນາະ. ເຮົາວ່ານັ້ນໂລດ ເຮົາວ່າ. ແມ່ນ. ຄັນໄປຊ້ານະແມ່ນອັນນັ້ນເນາະ. ແມ່ນ. ມັນເລືອດເຮົາມັນບໍ່ແລ່ນນະ. ມັນບໍ່ແລ່ນ. ມັນຊ້ຳທຳໄມ ມັນຊ້ຳໄປເດ້. ເພິ່ນກໍເລີຍສີດຢາໃຫ້ເພື່ອໃຫ້ມັນລະບາຍເລືອດ. ສີດຢາແລ້ວເລືອດ ສີດຢາຈານເລືອດ. ເລືອດເຮົາມັນກໍແລ່ນສະດວກເດ້. ແມ່ນ. ແລ້ວເຮົາກໍ ມັນກໍເຈັບ ເຈັບທຳມະດາ. ໂດຍ. ທຳມະດານະ ຄົນເຮົານະມັນເຈັບເນາະ. ແມ່ນ. ແລ້ວກໍມື້ນີ້ກໍຄືວ່າມື້ນີ້ແຫຼະ ໂດຍ ມື້ນີ້ມື້ແລກ ມື້ສົດໆຮ້ອນໆນີ້ແຫຼະ. ເອົາ ເຊົາໄວໆ ນັ້ນໃດກໍໄດ້ ເປັນກຳລັງໃຈໃຫ້. ກໍປະມານນັ້ນ 7 ໂມງເຊົ້າ. ເຊົ້າ. ດຽວຊິແວະເຂົ້າມາຢ້ຽມມາຢາມເບິ່ງຢູ່ດອກ ອັບເດດອາການຢູ່ດອກວ່າເປັນຈັ່ງໃດ. ໂດຍ. ມື້ອື່ນແມ່ມາຈັກໂມງ ແມ່ລາວມາ? ມາ 7-8 ໂມງ. 7-8 ໂມງ. ຟັງເບິ່ງລົດ. ໂດຍ. ຄັນລົດລົງກໍຊິລົງ ຄັນລົດບໍ່ລົງກໍຄືວ່າແຫຼະ. ຊິໃຫ້ຜູ້ນີ້ໄປວຽກກ່ອນ ຕົວເອງຊິນອນກ່ອນ ນອນໃນຫ້ອງນີ້ລະ. ເອົາ ຈະ ບໍ່ໄດ້ໄປດອກ ມື້ອື່ນ ຄັນແມ່ນເຈົ້າ ຄັນແມ່ນເຈົ້າບໍ່ລົງມາກໍບໍ່ໄປ. ຄັນແມ່ລາວລົງມາແລ້ວເຈົ້າໄປຕິ? ແມ່ນ. ກໍສູ້ໄຫວຢູ່ລະວ່າ. ກໍໄຄຢູ່ເນາະ ໜ້ອຍໜຶ່ງເນາະ. ໄປໄດ້ຢູ່. ຄັນວ່າມື້ອື່ນມັນບໍ່ໄຄນີ້ກໍດີ. ຄັນແມ່ລາວບໍ່ລົງມາກໍຄືວ່າແຫຼະ. ໃຜຊິເບິ່ງເອົາກັນ ບັນຫາລາວເຂົ້າຫ້ອງນ້ຳ. ແມ່ນ. ເຮັດໄດ້ ຕ້ອງ ບັນຫາລາວໄປພະລາດໃນຫ້ອງນ້ຳເດ້ ມັນຈະບໍ່ໜັກໜ່ວງບໍ່ ພໍ່ແມ່ພີ່ນ້ອງ? ຖ້າແມ່ລາວມາກ່ອນ ແມ່ນ ຈັ່ງໄປ ຄັນແມ່ລາວບໍ່ມາ ຄືເຈົ້າເວົ້າແຫຼະ ບໍ່ໄປ. ສອງຜົວເມຍຢູ່ນຳກັນ ມີແຕ່ຄົນເຈັບ ຄົນເຈັບ. ແມ່ນ. ແຕ່ອ້າຍກໍເຈັບ ອ້າຍກໍພໍ ພໍໄປໄດ້ ດັນດົນໄປໄດ້. ໂດຍ. ຄິດວ່າມັນສັກຫວ່ານສັກຢາແລ້ວ ຄິດວ່າມັນກໍຄ່ອຍດີໄປເລັກໆນ້ອຍໆເນາະ ພໍ່ແມ່ພີ່ນ້ອງ. ແມ່ນ. ມັນຊິດີໄປເລີຍບໍ່ແມ່ນດອກ. ໂດຍ. ດີໄປມື້ດຽວເລີຍກໍບໍ່ແມ່ນ. ແມ່ນ. ຢາມັນຄ່ອຍບຳບັດໄປເລີຍ. ໂດຍ. ບຳບັດໄປເລັກໆນ້ອຍໆນະ. ນັ້ນແຫຼະ ບັດນີ້ ອ້າວ ຊິບໍ່ລົບກວນເດີເດີ. ໃຫ້ເຈົ້າພັກຜ່ອນຊະບັດນີ້. ໂດຍ. ພັກຜ່ອນຫຼາຍໆ. ໂດຍ. ໃຫ້ເຊົາໄວໆ ດີໄວ. ໂດຍ. ດຽວຊິເຂົ້າມາຢ້ຽມມາຢາມຢູ່ດອກ. ໂດຍ. ສະບາຍດີ FC ແດ່ບັດນີ້. ໂອ້ຍ ສະບາຍດີເດີ. ສະບາຍດີ.